ມື້ນີ້ມາຮ້ານຕັດຜົມ ມື້ນີ້ຄວາມຈິງນີ້ອາມຸກບໍ່ຢາກຕັດຜົມພີ່ນ້ອງ ແຕ່ວ່າຈຳເປັນເນາະ ຫຼາຍ ມີຄົນ FC ເນາະ ເພິ່ນຖາມວ່າອາມຸກຄືບໍ່ຕັດຜົມເນາະ ຄືວ່າຈົ່ງຜົມແດງ ອັນນີ້ອະນຸຍາດເດີ. ສ່ວນຫຼາຍອາມຸກນີ້ຈົ່ງຊ່ວງປີໃໝ່ເດີ ເປັນຜົມແດງ ແຕ່ຕອນນີ້ອາມຸກຊິເຂົ້າໄປຕັດຮ້ານຕັດຜົມເຂົາເຈົ້າ ນີ້ ນີ້ເປັນຮ້ານຕັດຜົມຢູ່ບ້ານກາເຟ ເມືອງທ່າແຕງ ແຂວງເຊກອງເຮົາເລີຍ ສາມແຍກເດ້ ສາມແຍກນີ້ ສາມແຍກເຂົ້າບ້ານເຂື່ອນໄຟຟ້າຫ້ວຍລຳພັນໃຫຍ່. ນີ້ຮ້ານເພິ່ນຕັດຢູ່ນີ້ ນີ້ອາມຸກວ່າຊິຕັດອອກແຕ່ຜົມແດງນີ້ ຈັກໄດ້ຫຼືບໍ່ ໄປເບິ່ງນຳກັນວ່າເພິ່ນຊິຕັດອອກແຕ່ຜົມແດງ ຫຼືວ່າຕັດເທົ່ານີ້. ຮ້ານເພິ່ນກໍນີ້ ນີ້ ທຸກຄົນເບິ່ງປ້າຍນີ້ ເຫັນບໍ່ ຮ້ານຕັດຜົມເພິ່ນວ່າຕາມສັ່ງ ໂອ້ໂຫ ສຸດຍອດເລີຍ ຕາມສັ່ງ ຜູ້ໃດສົນໃຈກໍສາມາດ ໄວລຸ້ນ ຫຼືວ່າຜູ້ເຖົ້າຜູ້ແກ່ເພິ່ນສາມາດຕັດໄດ້ແລ້ວ. ນີ້ຮ້ານເພິ່ນນີ້ ອັນນີ້ກຳລັງເຂົາຕັດ ຈັກໜ້ອຍບ່າວມຸກຊິໃຫ້ເພິ່ນຕັດ ຈັກຊິເອົາຊົງຈັ່ງໃດ. ແນວກອງປະຊຸມມື້ອື່ນອາມຸກຊິຈັດກອງປະຊຸມເບື້ອງໜ່ວຍຊາວໜຸ່ມເຮົາເດີ ຊິເອົາສີນີ້ອອກ. ແຕ່ວ່າບາງຄົນ FC ຫຼືວ່າບໍ່ອອກບໍ່ ດຽວນີ້ເປັນຫຼໍ່ ຄວາມຫຼໍ່ເນາະ ຄວາມເທ່ ກໍຄອມເມັນມາເດີໃຕ້ຄລິບ ຫຼືວ່າໃຫ້ຕັດກໍ FC ຄອມເມັນມາ. ຄວາມຈິງຜົມຕົວເອງກໍບໍ່ທັນຍາວປານໃດຕິ ສ່ຳນີ້ບໍ່ຕັດກໍໄດ້ຕິນີ້ ຮະ ບໍ່ທັນຍາວປານໃດ ບໍ່ທັນຍາວ ບໍ່ຕັດຕິ. ຕັດແລ້ວມັນ ບ້າ ຕັດຈະໄດ້ບໍ່ທັນຍາວ. ໂອ້ຍ ພວກນີ້ກໍຈະໃຫ້ຕັດ ມັນກໍເຂີນ. ຕາມ FC ກ່ອນ ຕາມ FC ກ່ອນ. ຂ້ອຍຄິດວ່ານີ້ຜົມເຮົາປານນີ້ ບໍ່ພາວຕັດນີ້ກໍບໍ່ທັນຍາວປານໃດນະ ໂຕນີ້ກໍຊົງຜົມທຳມະດານີ້ ແມ່ນຢູ່ ເຮົາກໍເປັນຊາວໜຸ່ມຊົງນີ້ ແຕ່ວ່າບໍ່ ມື້ນີ້ມາ ຊິມາຕັດຜົມເດີທຸກຄົນ ຕັດຜົມບໍ່ເໝາະສົມເນາະ ຫຼາຍຄົນກໍວ່າບໍ່ເໝາະສົມ ເຮົາກໍເປັນຊາວໜຸ່ມຄົນໜຶ່ງເນາະ ມື້ນີ້ຊິເຂົ້າຮ້ານເພິ່ນມາຕັດຜົມ ຈະໄດ້ຖ້າເບິ່ງວ່າເພິ່ນຊິຍ້ອງຜົມແລ້ວຊິຕັດຜົມໃຫ້ ຖ້າເບິ່ງກັນເດີ. ໃຫ້ FC ຖ້າເບິ່ງເນາະ ກໍຊິຕັດຜົມໃໝ່ ຊິແປງຜົມໃໝ່ ຊິເປັນຈັ່ງໃດ ຊິຫຼໍ່ ບໍ່ຊິກໍ ຜົມແດງໄປແລ້ວ ບໍ່ຊິກໍຊິຫຼໍ່ກວ່າເກົ່າແລ້ວ ຜົມແດງໄປແລ້ວ ຕັດ ມັນຈະນັ້ນເປີດກອງປະຊຸມເອີ້ນບໍ່ເໝາະສົມ ອັນນີ້ຍ້ອມຊ່ວງປີໃໝ່ເດ້. ບໍ່ ເອົາຍ້ອມດຳແດ່ຈັກໜ້ອຍ. ເຊັນລະ 700,000. ບໍ່ ເຮັດໃໝ່ມີຊົງເດ້ ເດ້ ໃບປະກາດ. ຕອນນີ້ກຳລັງຢູ່. ພໍແລ້ວເນາະ ພໍບໍ່? ລໍ ໂອເຄລະ ໄດ້ຕັດ ໄດ້ຕັດອອກອີກໜ້ອຍໜຶ່ງ ແນວຕັດຕ່າງໆເລີຍ ມັນກໍບໍ່ຄືປານໃດ. ເຈົ້າບາບີບໍ່? ກັນເທາະ. ໄປເບິ່ງ ລາວເຮັດໄດ້ເທົ່າໃດ ໄປເບິ່ງນີ້ ເຈົ້າຂອງຮ້ານເພິ່ນມື້ນີ້ ລາຄາລະຄົມເປັນກັນເອງ ບໍ່ຍາກດອກເວົ້າ ຂໍແຕ່ວ່າໄປຫາເພິ່ນ ແລ້ວປຶກສານຳເພິ່ນ ເພິ່ນຊິຍອມໃຫ້ກໍໄດ້. ໂອ້ ມັກຜົມແດງ ແລ້ວກໍຍອມກໍໄດ້ ເພິ່ນເຮັດໄດ້ ແຕ່ວ່າ ໂອ້ ຂ້ອຍຜົມແດງມາແລ້ວ ຊິຍອມຜົມດຳບໍ່? ເພິ່ນກໍຍອມໃຫ້. ອັນນີ້ປະມານ ອັນນີ້ເລີ່ມຍ້ອມ ອີກຈັກນາທີ ປະມານ 15 ນາທີ ປະມານ 15 ນາທີ. ບໍ່ມີດຳເລີຍ ບໍ່ຕິດໜັງເລີຍ ສີຍ້ອມຜົມ. ຈະໄດ້ພີ່ນ້ອງ ຫຼັງຈາກຍ້ອມນີ້ກໍສີສັນມັນຂຶ້ນຈັ່ງໃດແຫຼະ. ແຕ່ກ່ອນນີ້ຜົມແດງອາໂມກ ບັດນີ້ມາຍ້ອມມາຕັດຜົມນີ້ ໂອເຄຢູ່ບໍ່? FC ຜູ້ໃດວ່າໂອເຄນີ້ ສະເໜີເດີ ມາອຸດໜູນຮ້ານເພິ່ນເດີ. ຮ້ານເພິ່ນກໍຕັ້ງຢູ່ສາມແຍກບ້ານກາເຟນີ້ແຫຼະ. ຮ້ານເພິ່ນກໍລາຄາເປັນກັນເອງເດີ ລາຄານີ້ອາໂມກບໍ່ສາມາດວ່າຊິເວົ້າລາຄາໄດ້ ມີແຕ່ວ່າມາລົມກັນເອງ ລາຄາຖືກສຸດແຫຼະ. ຄັນວ່າຢູ່ເມືອງທ່າແຕງມີແຕ່ຮ້ານຕັດຜົມເພິ່ນນີ້ລາຄາຖືກສຸດແລ້ວ. ລາວຈະໃສ່ນັບແຕ່ຕັດຜົມ ຫຼືວ່າເຮົາຢາກຍ້ອມຜົມ ເຫັນວ່າຄືອາໂມກຍ້ອມນີ້ ຍ້ອມສີແດງມາເປັນສີດຳ ເຫັນວ່າເນື້ອໜັງບໍ່ຕິດເດີ ບໍ່ຕິດອີກ ບໍ່ຕິດໃສ່ໜັງເດີ ຍ້ອມດຳປິກດຽວນີ້ນີ້. ອ້າວ ມີຫຍັງສ່ຳນັ້ນແຫຼະ ອ້າວ ມີຫຍັງມາອຸດໜູນຮ້ານເພິ່ນເດີ. ແມ່ນ.